ດີໃຈບໍ? ທາງ 13 ໃຕ້ ແຕ່ຊາຍແດນແຂວງຄຳມ່ວນ ຫາຫຼັກ 35 ສະຫວັນນະເຂດ ຈະໄດ້ຮັບການຍົກລະດັບ. ສະໜັບສະໜູນໂດຍ ເປັບຊີ. ປະຕິບັດຕາມມະຕິສະພາແຫ່ງຊາດ ກ່ຽວກັບນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງເສັ້ນທາງໃນໄລຍະໃໝ່. ກະຊວງໂຍທາທິການ ແລະ ຂົນສົ່ງ ໄດ້ມອບໃຫ້ບັນດາແຂວງ, ນະຄອນຫຼວງເປັນເຈົ້າການ ຂັດຈ້ອນເສັ້ນທາງຫຼວງແຫ່ງຊາດສາຍຫຼັກຈຳນວນໜຶ່ງ ທີ່ມີການເປ່ເພໜັກ, ມີການຂົນສົ່ງສິນຄ້າ ແລະ ໂດຍສານຫຼາຍ ເພື່ອສ້ອມແປງ ແລະ ປັບປຸງຍົກລະດັບ ໃຫ້ສາມາດຮັບນ້ຳໜັກໄດ້ 11 ໂຕນຕໍ່ເຜົາ. ໄລຍະຜ່ານມາ ກໍໄດ້ມີແຂວງຈຳນວນໜຶ່ງ ໄດ້ສຳເລັດການເຊັນບົດບັນທຶກຄວາມເຂົ້າໃຈແລ້ວ ເປັນຕົ້ນ ແຂວງວຽງຈັນ, ແຂວງຄຳມ່ວນ, ແຂວງບໍລິຄຳໄຊ, ແຂວງສະຫວັນນະເຂດ, ແຂວງອຸດົມໄຊ, ແຂວງຊຽງຂວາງ, ແຂວງຫົວພັນ, ແຂວງຫຼວງນ້ຳທາ. ຢູ່ບາງຕອນທາງຂອງບັນດາເສັ້ນທາງ 13 ເໜືອ, 13 ໃຕ້, ທາງເລກ 22 ພູເກົ້າຫຼັກ, R3, ເລກ 8 ແລະ ເສັ້ນທາງອື່ນໆ. ລ່າສຸດ, ໃນອາທິດຜ່ານມາ ກໍມີພິທີເຊັນບົດບັນທຶກຄວາມເຂົ້າໃຈ ສຶກສາສຳຫຼວດອອກແບບໂຄງການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກທີ 13 ໃຕ້ ແຕ່ຂົວເຊບັ້ງໄຟ ຊາຍແດນແຂວງຄຳມ່ວນ ຫາບ້ານຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດ ລະຫວ່າງພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ ກັບບໍລິສັດຈະເລີນໄຊກໍ່ສ້າງສ້ອມແປງຊົນລະປະທານ, ຂົວທາງ ແລະ ເຄຫາສະຖານຈຳກັດ. ໂຄງການສຳຫຼວດອອກແບບສຶກສາຄວາມເປັນໄປໄດ້ການກໍ່ສ້າງ ແລະ ປັບປຸງທາງຫຼວງແຫ່ງຊາດເລກທີ 13 ໃຕ້ ແບບປະສົມປະສານໃນຮູບແບບການກໍ່ສ້າງ ແລະ ບຳລຸງຮັກສາ ແລະ ຮູບແບບການກໍ່ສ້າງແລ້ວເກັບເງິນ ຊ່ວງທີ 1 ແຕ່ກິໂລແມັດ 384 ຫາກິໂລແມັດ 463 ຫຼື ແຕ່ຂົວເຊບັ້ງໄຟ ຊາຍແດນແຂວງຄຳມ່ວນ ຫາບ້ານຫຼັກ 35 ເມືອງຈຳພອນ ມີໄລຍະທາງ 79 ກິໂລແມັດ, ເຊິ່ງບໍລິສັດຈະເປັນຜູ້ລົງທຶນສຶກສາຄວາມເປັນໄປໄດ້, ຮັບເໝົາກໍ່ສ້າງໃນໄລຍະ 3 ປີ ແລະ ບູລະນະຮັກສາໄລຍະເວລາ 7 ປີ. ລັດເປັນຜູ້ເກັບເງິນ ໂດຍຜ່ານລະບົບທັນສະໄໝຂອງທະນາຄານ, ເກັບສຳລັບລົດບັນທຸກໜັກ 12 ໂຕນຂຶ້ນໄປ. ຮ່ວມລົງນາມລະຫວ່າງ ທ່ານ ຄຳຜອງ ສົມວິຈິດ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ ກັບທ່ານ ໂອໄດ ເສນສອນ ຜູ້ອຳນວຍການບໍລິສັດຈະເລີນໄຊກໍ່ສ້າງສ້ອມແປງຊົນລະປະທານ, ຂົວທາງ ແລະ ເຄຫາສະຖານຈຳກັດ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກ, ເລຂາພັກແຂວງ, ການນຳພັກລັດຂັ້ນແຂວງ, ມີຄະນະນຳຈາກພະແນກການກົມກອງອ້ອມຂ້າງແຂວງ, ເມືອງ, ນະຄອນ, ແຂກທີ່ຖືກເຊີນ ພ້ອມດ້ວຍພາກສ່ວນຕ່າງໆທີ່ກ່ຽວຂ້ອງເຂົ້າຮ່ວມ. ການເຊັນບົດບັນທຶກຄັ້ງນີ້ ຈະປະກອບສ່ວນສຳຄັນໃນການຍົກລະດັບເສັ້ນທາງ 13 ໃຕ້ ແຕ່ແຂວງຄຳມ່ວນຫາສະຫວັນນະເຂດ. ຫຼັງຈາກກ່ອນນັ້ນ, ຕອນທາງແຕ່ເມືອງທ່າແຂກຫາຊາຍແດນເມືອງເຊບັ້ງໄຟ, ຊາຍແດນແຂວງສະຫວັນນະເຂດ ໄດ້ເຊັນສັນຍາໄປແລ້ວ. ຫາກທັງສອງສັນຍາບັນລຸການກໍ່ສ້າງ, ຈະເຮັດໃຫ້ເສັ້ນທາງ 13 ໃຕ້ ແຕ່ເມືອງທ່າແຂກຫາຫຼັກ 35 ແຂວງສະຫວັນນະເຂດ ໄລຍະກວ່າ 100 ກິໂລແມັດ ຈະສະດວກສະບາຍຫຼາຍຂຶ້ນ. ເນື່ອງຈາກປັດຈຸບັນຫຼາຍຈຸດຂອງເສັ້ນທາງມີການເປ່ເພ ແລະ ເສັ້ນທາງແຄບ, ຈຶ່ງຄວນໄດ້ຮັບການປັບປຸງໃຫ້ດີຂຶ້ນ, ຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງການພັດທະນາເສດຖະກິດສັງຄົມໃນໄລຍະໃໝ່. ໃນມື້ທີ່ໂຊກບໍ່ເຂົ້າຂ້າງ, ມີຝາເຫຼືອງ, ໂຊກຢູ່ໃກ້ກວ່າທີ່ເຮົາຄິດ. ເປັບຊີ ແຈກແທ້ແຈກຈິງ, ແຈກເງິນສົດທຸກມື້, ພ້ອມທັງລົດຈັກ, ໂທລະສັບ ແລະ ດື່ມຟຣີ 200,000 ລາງວັນ. ສົ່ງລະຫັດກ້ອງຝາມາທີ່ Facebook Messenger ເປັບຊີລາວ. ລຸ້ນຮັບລາງວັນທຸກມື້, ເລີ່ມແຕ່ວັນທີ 18 ສິງຫາ ຈົນຮອດ 15 ພະຈິກ 2025 ນີ້ເທົ່ານັ້ນ.